ມື້ກະຖ່າຍລາຍການກັນທຸກຄົນກັບ ສະບາຍດີພີ່ນ້ອງ ດຽວນີ້ ໂອ້ ຖ່າຍແລ້ວຈຶ່ງບໍ່ນັ້ນ ຮະ ດຽວນີ້ພວກເຮົາກຳລັງຊິກິນເຂົ້າສວຍ ມື້ນີ້ກະກິນແບບປະຢັດເນາະ ບໍ່ມີຫຍັງຫຼາຍ ກິນແບບ ກິນຂອງເຫຼືອ ທຳມະດາ ສຳລັບເຮົານີ້ບໍ່ມີບັນຫາ ສຳລັບອັນພວກເຈົ້ານີ້ຄິດວ່າຈັ່ງໃດ ອາຫານມື້ນີ້? ແຊບ ແຊບ ອາຫານລາວແຊບເນາະ ແຊບຢູ່ແລ້ວ. ນີ້ອາຫານກະຊິມີມື້ນີ້ບໍ່ມີຫຍັງຫຼາຍນີ້ ມີຄຽບໝູ ກິນແລ້ວກະແກ້ມປາລະລາຍ ຊີ້ນຫຼອດ ແລ້ວກະຊີ້ນຫຼອດໄກ່ ແລ້ວກະອັນນີ້ຂອງແທ້ນີ້ ສົ້ມປານ້ອຍ ສົ້ມປານ້ອຍ ສົ້ມປາຈອມ ສົ້ມປາຈອມ ແຊບ ບາງບ່ອນແຊບນະ. ວິດີໂອນີ້ກະຊິບໍ່ມີແອັກຊັນປານໃດເນາະ ມັນຊິບໍ່ເອັກໄຊຕິງປານໃດ ເຮົາກະຊິຖ່າຍໃຫ້ພີ່ນ້ອງຊື່ໆວ່າເຂົ້າສວຍຂອງພວກເຮົາ ກິນອາຫານລາວໆ ມີຫຍັງແດ່ ອາຫານລາວ ກະເຂົ້າຄຸຍ ສົ້ມປາຈອມ ນົວໆ ພີ່ນ້ອງ ນີ້ເນາະ ຄັນຜູ້ໃດຢາກເຫັນສົ້ມປາຈອມ ກະຊິເປັນຂອງເຫຼືອ ແລ້ວກະມີເຂົ້າໜຽວ ນີ້ເນາະ ເຂົ້າໜຽວປັ້ນໜຶ່ງເຮົາກະອີ່ມແລ້ວນີ້ ເປັນຄົນບໍ່ກິນຫຼາຍ. ອັນນີ້ເຮົາຊິມາອະທິບາຍໃຫ້ພີ່ນ້ອງໄດ້ເບິ່ງ ສະໄໝເຮົາຍັງນ້ອຍເນາະ ຢູ່ປະເທດລາວ ອາຍຸປະມານ 5-6 ປີນີ້ແຫຼະ ໄປໂຮງຮຽນເນາະ ມີເຂົ້າປັ້ນໜຶ່ງສ່ຳນີ້ແຫຼະ ແລ້ວກະຊີ້ນຫຼອດ ອັນນີ້ກະໃຫຍ່ເຕີບເດ້ນີ້ ຄັນວ່າໄດ້ສ່ຳນີ້ນີ້ ພໍກິນອີ່ມ. ຫາກແຕ່ວ່າຊິບໍ່ໃຫຍ່ສ່ຳນີ້ ຕອນເຮົາໄປໂຮງຮຽນແຕ່ກີ້ ຊິມີຢູ່ປະມານສ່ຳນີ້ນີ້ແຫຼະນີ້ ເຂົ້າປັ້ນໜຶ່ງ ແລ້ວກະຊີ້ນຫຼອດນຳນີ້ ໄປ ຍ່າງໄປໂຮງຮຽນບັດນີ້ນະ ເອົ້າ ກະແມ່ນອີ່ຫຼີນີ້ ນີ້ ແບບນີ້ ແມ່ນ ແມ່ນແທ້ ຫຼາຍຄົນບໍ່ຮູ້ເດ້ນີ້ ແມ່ນບໍ່? ເຂົາບໍ່ມີຊີ້ນຊ້ຳ ເອົາເກືອຊ້ຳກິນນະ. ເອີ ເຂົ້າໂຮຍເກືອກະເຄີຍ ບາງເທື່ອກະບໍ່ມີຊີ້ນ ບາງເທື່ອກະເອົາເຂົ້ານີ້ແລ້ວກະໂຮຍເກືອ ແລ້ວກະໄປ ຍ່າງໄປໂຮງຮຽນບັດນັ້ນນະ. ຕອນນີ້ ຕອນນ້ອຍກິນຄືກັນແຫຼະ ເກືອກັບເຂົ້າ. ຫາກແຕ່ວ່າຄັນໄດ້ແບບນີ້ແປວ່າ ໂອ້ ບຸນຫຼາຍ ນີ້ ເຂົ້າປັ້ນໜຶ່ງ ຊີ້ນຫຼອດເສັ້ນໜຶ່ງ ແບບວ່າຍ່າງກັດກິນໄປນຳທາງ. ແຊບ ແມ່ນບໍ່? ເຈົ້າກໍເຄີຍບໍ່ ຢູ່ລາວ? ເຄີຍ ຊີ້ນຊິມາກັນຈັ່ງຊີ້ແຫຼະ. ອັນ ຢູ່ບ້ານໃດເຈົ້າ? ມັນຊິມາ ຂ້ອຍຢູ່ບ້ານນາໄຮດຽວ. ບ້ານນາໄຮດຽວ. ເອີ ມັນຊິມານີ້ແຫຼະ ເພິ່ນເອົາອັນນ່າ ມີຫຍັງເພິ່ນເອີ້ນໄມ້ຕອກ ໄມ້ຕອກມັດ ແລ້ວກໍເອົາສາມຕອນຊີ້ລົງໄປຈືນ. ເອີ ແລ້ວເອົາຂຶ້ນມາແລ້ວມາແຂນຂາຍ. ເນີ້ຍ ຊີ້ລະ ແລ້ວກໍຂາຍເຂົ້າເປັນປັ້ນຊີ້. ປັ້ນກໍບໍ່ໄດ້ໃສ່ຖົງຊີ້ດອກ. ໃສ່ໃນໃບຕອງ. ເອີ ເນີ້ຍ ແລ້ວກໍມີແຈ່ວປາແດກ. ແຈ່ວປາແດກເນາະ. ເນີ້ຍ ເສຍດາຍແຈ່ວປາແດກກິນເບິດແລ້ວພີ່ນ້ອງ. ເອົາອັນແຈ່ວອັນນີ້ປານ້ອຍແທນ. ສົ້ມປານ້ອຍ. ອັນນີ້ແບບດິບໆເດີນີ້ ດິບໆເລີຍນີ້. ກິນດິບບໍ່ໄດ້ແລ້ວ ກິນແລ້ວເຈັບທ້ອງ. ນັ້ນແຫຼະ. ຍຳບໍ່ເຜັດຂາວ ແຂວງມັກກິນເຜັດ ພວກເຮົາກິນບໍ່ເຜັດ. ແຊບ. ອັນນີ້ຊິເປັນອາຫານທີ່ເຮົາຊື້ມາຈາກຕະຫຼາດນັດຢູ່ ອອຍລາວສະໂຕ ເມືອງເຟຣສໂນ. ເພາະເຮົາກິນແດ່ລະ ທຳມະດາເພິ່ນຂາຍນີ້ກັບໜຶ່ງ 10 ດອນ ຫາກເພິ່ນກໍໃຫ້ເຕັມພຸ້ນໃດ໋. ໃຫ້ເຕັມ. ໃສ່ຈົນແໜ້ນ ແໜ້ນກັບ ບາງເທື່ອບໍ່ຫຼາຍສ່ຳນະ ຊິບແໜ້ນແທບ. ອັນນີ້ເຮົາກິນມາສາມເທື່ອແລ້ວນີ້ ເທື່ອທີສາມ. ເທື່ອທີສາມ ຍັງບໍ່ເບິດ. ຍັງບໍ່ເບິດ. ຄຽບໝູຄືກັນ ຊື້ມາແຕ່ອັນຕະຫຼາດນັດ ຫອຍລາວສະໂຕ. ອັນນີ້ຄືກັນ ຊື້ມາແຕ່ພຸ້ນ ເພິ່ນຂາຍກັບໜຶ່ງອັນນະ 10 ດອນເນາະ 10 ດອນໄດ້ຫຼາຍເຕີບ. ອັນນີ້ພວກເຮົາແບ່ງອອກມາກິນ ເກືອບເຕັມຖ້ວຍ ເອົາກິນ. ໄດ້ກິນສາມເທື່ອລະ. ຍັງອີກ ມີເດີ. ຍັງເຫຼືອອີກຢູ່ໃນຕູ້ເຢັນນີ້. ຍັງບໍ່ເບິດ. ຍັງບໍ່ເບິດດອກ ຍັງອີກສອງສາມເທື່ອເບິດ. ກິນແບບປະຢັດນະ. ສົ້ມປານ້ອຍ. ຊີ້ນຫຼອດ. ແຊບ. ອາຫານພວກເຮົາຊື້ມາກິນໄດ້ຫຼາຍຄົນ. ກິນໄດ້ຫຼາຍຄົນ. ໝາກໍໄດ້ກິນອີກນີ້ ເອົ້າ ເຫັນບໍ່? ມັກຫຼາຍໝໍນີ້ນີ້ ເອົ້າ ເອົ້າ ເອົ້າ. ສະປອດຕີ້ນີ້ມັກຫຼາຍ. ຍັງບໍ່ມີ ຍັງບໍ່ມາສຳລັບອາເມລິກາ. ບໍ່ ບໍ່ໄດ້ມາ ມີແຕ່ສຸພະນາ ມີແຕ່ສຸພະນາມາ. ເວົ້າເລື່ອງສະບາຍດີເຟສບໍ່? ບາຍດີເຟສ ຜູ້ມາຜູ້ບໍ່ມາເຢ ເນາະ. ສຸພະນາມາແນ່ນອນ. ສຸພະນາ ແລ້ວກໍແມ່ນໃຜ ມີຫຼາຍເນາະ ເພິ່ນຊິມາປີນີ້. ກັບພວກອັນນ່າ ຂະແມ່ເພິ່ນ. ສຳລັບເຮົານີ້ມັກອັນ ທິນລຳພອນ ສາວນັ້ນສຽງດີ. ທິນລຳພອນກໍບໍ່ໄດ້ມາ. ລາວບໍ່ໄດ້ມາເນາະ. ຮ້ອງມ່ວນອີ່ຫຼີເດ້ສາວນັ້ນນະ. ເອີ ຂ້ອຍກໍມັກ ທິນລຳພອນ ແລ້ວກໍອອກເພງໃໝ່ເດ້ ເບິ່ງໃນຢູທູບ. ມັນມ່ວນເພງ. ນະ ວິດີໂອນີ້ເຮົາຊິໄດ້ວິວນຳເຂົາຢູ່ບໍ່? ເພາະວ່າມັນບໍ່ມີແອັກເຊັນເດ້. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຊື່ໆ. ອັນນີ້ເປັນ ແອັກເຊັນກໍໃນການກິນເຂົ້າໜຽວຈ້ຳນີ້ແຫຼະ. ເປັນຊີວິດແທ້ຂອງເຮົານີ້ແຫຼະ ບໍ່ແມ່ນວ່າເຮົາຊິກິນຫຼູຫຼາຟຸມເຟືອຍເນາະ. ກໍວິຖີຄົນລາວເຮົາ ເຮົາກິນກັນຈັ່ງຊີ້ແຫຼະ ຄັນຊິເວົ້າ. ແບບສະໄຕໂຮມເມດຟູດ. ເພິ່ນວ່າຊິເອົາປາກ້ຽງມາ ເອົາປາກ້ຽງມາກິນ. ປາກ້ຽງ. ເຫັນບໍ່ ເວລາເຮົາຄຸຍນີ້ມັນເບິດໄວ. ທຳມະດາເພິ່ນໃຫ້ຈ້ຳ ສະໄໝແຕ່ກີ້ເນາະ. ເພິ່ນຊິເອົາປາກ້ຽງມາກິນ. ຍັງມີຢູ່ເດີ ດຽວ. ອ້າວ ເປັນຫຍັງ ເຂົ້າປັ້ນໜຶ່ງກໍອີ່ມນີ້ ກິນປັ້ນໜຶ່ງເອົາເນາະ ກິນເພື່ອຢູ່. ແມ່ນຄວາມ ຊີວິດທຸກມື້ນີ້ກິນເພື່ອຢູ່ເດີພີ່ນ້ອງ. ເຮົາຍັງເຮັດວຽກ ຍັງຫາເຊົ້າກິນຄ່ຳຢູ່. ຕ້ອງໄດ້ລະວັງເລື່ອງຈັບຈ່າຍ ໃຊ້ສອຍ. ເຮົາບໍ່ເປັນຢູທູບເບີກໍເພື່ອວ່າຢາກແບ່ງປັນໃຫ້ພີ່ນ້ອງເຮົາໄດ້ເບິ່ງແຕ່ລະບ້ານແຕ່ລະເມືອງເຂົາຢູ່ກິນກັນແນວໃດ. ເບິ່ງໝໍນັ້ນປີນຕົ້ນໄມ້. ໂອ້ ໄດ້ບັກກ້ຽງສົ້ມໂອ ບັກກ້ຽງສົ້ມໂອເດ້ ເຂົາເຈົ້າເອີ້ນນີ້. ໄປປີ້ນເອົາບໍ່? ເອີ ປີ້ນເອົາ. ໄປປີ້ນເອົາສົດໆເລີຍເນາະ. ຕົ້ນໄມ້ ມີອັນນ່າ ຕົ້ນໜຶ່ງຢູ່ໜ້າບ້ານ ແລ້ວກະຕົ້ນໜຶ່ງຢູ່ຫຼັງບ້ານ. ຢູ່ເມືອງຮ້ອນ ຢູ່ເມືອງຮ້ອນ ສະໜຸກປູກໝາກໄມ້ບ້ານເຮົາ. ໂອ້ ຊີ້ນຫຼອດໄກ່ນີ້ເພິ່ນເຮັດແຊບຫຼາຍ. ເຮົາກໍຊິໄດ້ບອກພໍ່ແມ່ພີ່ນ້ອງເລີຍວ່າ ຜູ້ໃດຢາກກິນອາຫານລາວແບບແຊບໆເນາະ ໄປແວ່ເອົາເດີພີ່ນ້ອງ ເພິ່ນຂາຍຫຼາຍສິ່ງຫຼາຍຢ່າງ. ທຸກໆວັນເສົາ ຕະຫຼາດນັດເມືອງເຟຣສໂນ ຢູ່ໄອລາວສະໂຕ ເພິ່ນເລີ່ມແຕ່ 10 ໂມງເຊົ້າ until whenever. ບ່າຍໂມງນີ້ລະ. ບ່າຍໂມງ 2 ໂມງ. ຄັນເຮົາໄປ early ເຮົາກໍຊິໄດ້ ຂອງກິນແຊບ ແນວແຊບໆ ຂອງດີໆ ຫຼາຍສິ່ງຫຼາຍຢ່າງກໍຊິ ໄດ້ກິນກ່ອນ. ຄັນໄປ late ກໍບາງທີເພິ່ນກໍ sold out ຫຼາຍຢ່າງ. ໄປຊ້າ ອາດຊິຂາຍຂອງທີ່ເຮົາຕ້ອງການອອກໄປກ່ອນ ເບິດກ່ອນ. ຕິດໃຈຊີ້ນຫຼອດໄດ໋ໝໍນີ້. ຫຶ? ຊີ້ນ ບໍ່ມັກກິນຜັກເດ້ໝໍນີ້ ມັກກິນແຕ່ຊີ້ນເນາະ ຊີ້ນຫຼອດ. ຢູ່ໜ້າບ້ານ ສົດໆເລີຍນີ້. ແຊບໆ ເລີຍແຫຼະ. ໂອ້ ເບິ່ງ ສີງາມຫຼາຍ. ແຊບໆໆ. ອັນນີ້ກໍຊິເປັນຊີ້ນເອົາອອກມ້ຽນ ເອົາໄວ້ເຮັດກິນແລງເນາະ. ອັນນີ້ກໍຊິເປັນຂອງຫວານ. ໝາກສົ້ມໂອ. ພໍດີແຊບເດ້. ໂອ້ ສົ້ມໆ ຫວານນິດໆ ສົ້ມໆ ຫວານໜ້ອຍໆ. ແຊບ ຫວານ ຢາກໄປທາງຫວານໜ້ອຍໜຶ່ງ. ເຮົາຄິດວ່າປີໃດຊິໄດ້ເມືອລາວເຈົ້າ? ຖ້າວ່າຢາກເມືອຢ້ຽມຢາມບ້ານເຮົາ. ຂ້ອຍຄິດວ່າຄືຊິປະມານປາຍປີນີ້ລະ. ປາຍປີນີ້ເນາະ. Yeah, the end of this year. ໂອ້ Yeah. ຊິ retire ເລີຍບໍ່ ຫຼືວ່າຈັ່ງໃດ? ຍັງລໍຢູ່ ລໍຖ້າຄຳຕອບຢູ່. ເຮົາສະໝັກໄປແລ້ວ apply ໄປແລ້ວ. ຍັງລໍຖ້າຄຳຕອບຈາກອັນນ່າ ພວກອັນນັ້ນເພິ່ນຢູ່. ອັນນີ້ກະໃຫຍ່ Adventure ເດີພີ່ນ້ອງ. ຊ່ອງຂອງເພິ່ນ. ຂໍຝາກຊ່ອງແດ່ເດີພີ່ນ້ອງ. ກົດໄລກົດຕິດຕາມໃຫ້ເພິ່ນແດ່. ເປັນພາສາອັງກິດເດີ ໄທເຂົ້າໄປໂລດ ພິມເຂົ້າໄປໂລດ ໃຫຍ່ YAI Adventure ກໍ ADVEN ແມ່ນຫຍັງກໍ VEND Adven ແມ່ນບໍ່? Adventure. Adventure ADVEN TUER TURE yeah Adventure. ແມ່ນໆ. ພາສາບ້ານເຮົາກໍເອີ້ນຜະຈົນໄພ Adventure ໃຫຍ່ຜະຈົນໄພ ແຕ່ວ່າເປັນພາສາອັງກິດເດີພີ່ນ້ອງ ໃຫຍ່ Adventure. ຊ່ອຍຕິດຕາມກັນແດ່ເດີພີ່ນ້ອງ ໃຫ້ກຳລັງໃຈກັນ. ນີ້ລະຊີວິດຢູທູບເບີ ມີຫຍັງກໍກິນກັນໄປເຮົາ ຕາມພາສາວິຖີຄົນລາວເຮົາ ແຕ່ວ່າແຊບທຸກຄຳ ແຊບທຸກເມື່ອທີ່ກິນ ແມ່ນບໍ່ລະໂຈ້? ແມ່ນໆ ກິນຄຳໃດແຊບຄຳນັ້ນ. ເຈົ້າມີໂອກາດມາເມືອງລາວກໍກິນເຜື່ອເດ້ ຈົນກວ່າພຸ້ນລະ ຂ້ອຍແລ້ວເບິດໜັງສື ຈັ່ງຄ່ອຍຊິຕາມມາຫຼິ້ນນຳບ້ານເຮົາ. ຄິດຮອດບ້ານເຮົາພີ່ນ້ອງ ບ້ານເກີດຂ້ອຍ ຂ້ອຍເກີດຢູ່ເມືອງລາວ ໂຈ້ກໍເກີດຢູ່ເມືອງລາວ ເຮົາຊິໜີພົ້ນບໍ່ ແມ່ນບໍ່? ມື້ໜຶ່ງເຮົາກໍຕ້ອງກັບໄປຢ້ຽມຢາມ ໄປກາບພະທໍລະນີ ຫຼືວ່າໄປກາບແຜ່ນດິນເຮົາ ບ້ານເກີດເຮົາ ຄັນເປັນໄປໄດ້ເນາະ ໄປຢາມບ່ອນເຮົາເກີດ ບ່ອນຝັງສາຍບື ບ່ອນກູ້ສາຍແຮ່ບໍ່ ເພິ່ນເອີ້ນພາສາລາວເຮົາ ກໍບໍ່ໄດ້ເວົ້າມາດົນນະພີ່ນ້ອງ. ໂອ້ ຂໍໂທດເດີ ເວົ້າບໍ່ຖືກ. ບ່ອນຝັງສາຍບື ບ່ອນກູ້ສາຍແຮ່ ບໍ່ຮູ້ວ່າຈັ່ງໃດ. ບ່ອນຝັງໃສ່ແຮ່ ບ່ອນກູ້ໃສ່ບື ບໍ່ເພິ່ນເອີ້ນ ຂ້ອຍກໍບໍ່ຈື່ຄຳຜູ້ເຖົ້າເພິ່ນເວົ້າ. ມັນຫາກມ່ວນດອກ ຄຳບູຮານເພິ່ນເວົ້າ ເພິ່ນອັນນັ້ນຂຽນໄວ້ ຕັ້ງໄວ້. ບ້ານເກີດຂອງເຈົ້າຢູ່ທົ່ງຫຍັງເກາະ ເພາະວ່າ ຂ້ອຍເກີດຢູ່ໃຕ້ພຸ້ນ. ໂອ້ ເກີດຢູ່ໃຕ້. ຂ້ອຍເກີດຢູ່ໃຕ້ ແຕ່ວ່າຂ້ອຍມາໃຫຍ່ຢູ່ວຽງ. ໃຫຍ່ຢູ່ວຽງ. ທົ່ງນາດຽວເນາະ. ເອີ ຢູ່ນາໄຮ່ດຽວ. ໂອ້ ນາໄຮ່ດຽວ. ນາໄຮ່ດຽວ ເອີ. ໂອ້ ເວົ້າບໍ່ຖືກ. ນາໄຮ່ດຽວ ໃກ້ໆກັນກັບນາເກືອຫັ້ນນະ. ເຄີຍໄປຢູ່ ໄປ. ເຈົ້າເຄີຍໄປບໍ່? ເອີ ເຄີຍໄປຢູ່ ນາໄຮ່ດຽວ. ເອີ ນາໄຮ່ດຽວ. ເຈົ້າເວົ້າຕອນນີ້ບໍ່ ຫຼືວ່າດົນມາລະ? ເອົ້າ ຫວ່າງເມືອຢາມຫັ້ນລະ. ເຈົ້າມີໂອກາດເມືອຊຸມນີ້ກໍໄປຖ່າຍມາໃຫ້ເບິ່ງແດ່ເດີ. ໂອເຄ ໂອເຄ. ຊິໄປຖ່າຍ. ໃຫຍ່ຢູ່ຫັ້ນລະພີ່ນ້ອງ. ນາໄຮ່ດຽວ ເຂົ້າໂຮງຮຽນກໍເຂົ້າໂຮງຮຽນອັນນ່າ ຢູ່ຫັ້ນລະ. ຢູ່ໃກ້ໆຫັ້ນນະ ແຖວສີສະຫວາດຫັ້ນນະ ໃກ້ໆຄຸ້ມສີສະຫວາດນຳເດ້. ສີສະຫວາດເພິ່ນກໍມີວັດໃຫຍ່ຢູ່ ວັດສີສະຫວາດເພິ່ນເອີ້ນ. ເຮົາກໍບໍ່ໄດ້ເຫັນມາດົນ ກໍບໍ່ຮູ້ຈັກວ່າວັດສີສະຫວາດເຮົາ. ຄັນວ່າໂຈ້ເມືອບ້ານເຮົາ ຄັນມີໂອກາດໄປຖ່າຍວັດສີສະຫວາດມາໃຫ້ເບິ່ງແດ່. ໂອເຄ. ວັດນາໄຮ່ດຽວກໍມີ. ວັດຢູ່ນາໄຮ່ດຽວກໍມີ. ວັດສີສະຫວາດ ໃກ້ໆ ວັດນາໄຮ່ດຽວກໍຢູ່ໃກ້ໆກັບອັນນ່າ ຢູເສບ ພີ່ນ້ອງ. ຄັນຜູ້ໃດຮູ້ຈັກສະໄໝກ່ອນນັ້ນ ເພິ່ນມີອັນນ່າ ບ່ອນອັນນ່າ ຄ້າຍທະຫານຢູເສບແຕ່ກ່ອນ ພີ່ນ້ອງ. ຄັນຜູ້ໃດເຄີຍໄດ້ຍິນກໍຮູ້ຈັກດອກວ່າຄ້າຍທະຫານໂຕນີ້ເປັນແນວໃດ. ນະ ພີ່ນ້ອງ ກົດຕິດຕາມໄປ ກົດໄລກົດຕິດຕາມໃຫ້ເພິ່ນແດ່ເດີພີ່ນ້ອງ. ໃຫຍ່ແອັດເວັນເຈີ. ແມ່ນລະ. ລາວຢູທູບເບີໃໝ່. ແມ່ນລະ ຂໍຂອບໃຈມາລ່ວງໜ້ານີ້. ວິດີໂອຂອງເພິ່ນກະຄັກຫຼາຍ ເຮົາກະໄດ້ເບິ່ງຫຼາຍວິດີໂອຂອງເພິ່ນຢູ່. Very nice, very creative. ເພິ່ນກະໃຊ້ເວລາບໍ່ແມ່ນທຳມະດາເນາະ ເຮັດວິດີໂອຂອງເພິ່ນ. ເພາະວ່າຂ້ອຍກໍຍັງມີວຽກປະຈຳຢູ່ ຍັງເຮັດວຽກປະຈຳຢູ່ພີ່ນ້ອງ ຍັງເຮັດວຽກເຕັມຊົ່ວໂມງຢູ່. ວຽກ ທິດໜຶ່ງກໍ 4 ຊົ່ວໂມງ ມື້ໜຶ່ງກໍ 8 ຊົ່ວໂມງ ກໍ 8 ຄູນອັນນ່າ 5 ກໍ 40 ຊົ່ວໂມງ ກໍເຮັດວຽກຫ້າມື້ຕໍ່ທິດນະ. ມີໂອກາດໄດ້ເຮັດອັນນ່າ ແລ້ວນະ ສັ່ງຕັດຕໍ່ວິດີໂອ ກໍແມ່ນຍາມວີເກັນ ຍາມວັນເສົາວັນທິດນັ້ນນະ. ມັນກໍໃຊ້ເວລາໜ້ອຍໜຶ່ງ. ຢ່າ ພີ່ນ້ອງເຮົາກໍມາເບິ່ງຊ່ອງຂ້ອຍ ກໍຢ່າລືມຈົ່ມ ຢ່າຟ້າວຈົ່ມວ່າເປັນຫຍັງຄືບໍ່ລົງ ຄືລົງຊ້າແທ້ ຄືອັນນັ້ນນະ ວິດີໂອຄືບໍ່ເຫັນອັນນ່າຂຶ້ນ ອັນນ່າ ອັບໂຫຼດ ຫຼືວ່າຂຶ້ນຈໍຊ້າແທ້ ຄືບໍ່ເຫັນຂຶ້ນທຸກມື້ອີ່ຫຍັງ ແລ້ວແຕ່ນະ. ບີຊີນຳວຽກນຳງານ. ເນາະ ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງຊື່ໆ. ອັນນີ້ກໍຕອນສວຍ ຢູ່ໃນເມືອງເຟຣສໂນ ພວກເຮົາກໍເລີຍຫິວເຂົ້າ ກິນເຂົ້າສວຍ. ກໍບໍ່ມີອາຫານຫຼູຫຼາດອກ ອາຫານທຳມະດາລະ ບໍ່ມີຫຍັງຫຼາຍເນາະ. ຜູ້ໃດກໍອີ່ມເບິດລະມື້ນີ້. ແລ້ວກໍບໍ່ມີຫຍັງຝາກອີກບໍ່? ຝາກພໍ່ແມ່ພີ່ນ້ອງອີກບໍ່? ມີແຕ່ຝາກ ກໍມີແຕ່ຄຳດຽວນະ ພວກເຮົາເປັນພີ່ນ້ອງ ເປັນຊາວລາວ ຢູ່ໃສກໍຈະຖືວ່າເຈົ້າເປັນຄົນຫັ້ນຄົນນີ້ ຄົນລາວ ເລືອດເນື້ອເຊື້ອໄຂລາວ ພີ່ນ້ອງຮັກແພງກັນໄວ້ ໂດຍສະເພາະພາສາລາວ ຢ່າຖິ້ມມັນ. ເຮົາເວົ້າໄດ້ເວົ້າໂລດພາສາລາວ ບໍ່ຕ້ອງອາຍໃຜ. ພາສາລາວເປັນພາສາຂອງເຮົາ ເປັນຄົນລາວນີ້ແຫຼະ. ຂໍຝາກທຸກຄົນຮັກແພງກັນເດີ ພີ່ນ້ອງຄົນລາວເຮົາ. ຂໍຂອບໃຈ. ໂອເຄ ຂໍຂອບໃຈ. ບາຍບາຍ.